ຫາກໍຮູ້ວ່າຕົວເອງລືມ ພໍດີລືມ trekking stick ເນາະ ເປັນໄມ້ທີ່ຍ່າງຢູ່ລົດ. ຫາກໍຊື້ໃໝ່ ຫ່າເອີຍ. ສະຫວັດດີທຸກຄົນ ຕອນນີ້ມື້ທີສອງຢູ່ໃນເນປານເນາະ ເພາະວ່າເຮົາກຳລັງຊິເດີນທາງໄປໂປຄາຣາ ເປັນສະຖານທີ່ທີ່ເຮົາຕ້ອງໄດ້ຂຶ້ນໄປປີນພູເນາະ ເຊິ່ງເຮົາຕ້ອງໄປຢູ່ຫັ້ນ. ຕອນນີ້ໄປກິນເຂົ້າມາ ຍ່າງມາຕາມທາງແບບ ດຽວຈັກໜ້ອຍຊິໃຫ້ເບິ່ງວ່າຂີ້ຝຸ່ນຫຼາຍສ່ຳໃດເນາະ PM 2.5 ມັນເທົ່າໃດ ດຽວຊິວັດເບິ່ງ. So we go to the airport now. ໂອເຄ ເຂົ້າມາໃນລົດແລ້ວ ຕອນນີ້ເຮົາຊິໄປແອພອດ ເຮົາຊິໄປສະໜາມບິນເນາະ ເພາະວ່າເຮົາຊິໄປຂີ່ຍົນຢູ່ສະໜາມບິນຫັ້ນໄປໂປຄາຣາ ເຊິ່ງວ່າໃຊ້ເວລາຢູ່ປະມານ 25 ນາທີນີ້ແຫຼະ ເຊິ່ງເປັນການເດີນທາງທີ່ສັ້ນ. ດຽວຖ້າຮອດພຸ້ນເປັນແນວໃດຊິໄດ້ອັບເດດອີກບາດໜຶ່ງ. ດຽວວ່າເລື່ອງຂອງການອັບເດດ PM 2.5 ດຽວຊິມາໃຫ້ເບິ່ງວ່າຄ່າຂອງ PM 2.5 ຢູ່ຄາດມັນດູເທົ່າໃດເນາະ. ຝຸ່ນໂຄດ ໂຄດ ໂຄດຫຼາຍເລີຍເນາະ ຮູ້ສຶກເລີຍວ່າໜາມັນໜາ. ແຕ່ມື້ນີ້ດີເວີຍ ມື້ນີ້ດີກວ່າມື້ວານ ມື້ວານນີ້ 161 ມື້ນີ້ຢູ່ 73 ຄ່າຝຸ່ນ 73. ໂອເຄ ດຽວເປັນແນວໃດຊິມາອັບເດດອີກບາດໜຶ່ງເນາະ. ດຽວເຮົາກຳລັງຊິໄປສະໜາມບິນເພື່ອໄປຂຶ້ນຍົນ. The next day. ຂຶ້ນລົດແລ້ວ ຕອນນີ້ເຮົາກຳລັງຊິໄປຈຸດເລີ່ມປີນພູເນາະ. ຊ້າໜ້ອຍໜຶ່ງເນາະ ຊ້າໜ້ອຍໜຶ່ງ ນັດ 8 ໂມງ ແຕ່ 8 ໂມງໄປ ເຊິ່ງເຮົາຈະໃຊ້ເວລາປະມານຊົ່ວໂມງໜຶ່ງໃນການເດີນທາງຈາກນີ້ໄປພູ ໄປຕີນພູຕົວນັ້ນເນາະ. ເຂົາເຈົ້າວ່າເປັນຈຸດເລີ່ມຕົ້ນໃນການຍ່າງ ຈຸດເລີ່ມຕົ້ນໃນການຍ່າງ ໃຊ້ເວລາປະມານຊົ່ວໂມງໜຶ່ງ ແລ້ວແຕ່ທຣາຟິກ ແລ້ວແຕ່ການຈະລາຈອນວ່າມັນຕິດຂັດຫຼືບໍ່ຕິດຂັດແນວໃດເນາະ. ເພາະວ່າບ່ອນທີ່ເຮົາຊິໄປນີ້ກໍເປັນບ່ອນສະຖານທີ່ທ່ອງທ່ຽວໜຶ່ງແລ້ວເນາະ. ໂອເຄ ຖ້າເບິ່ງເນາະວ່າຊິເປັນແນວໃດ 1 ຊົ່ວໂມງຂີ່ລົດ ແລ້ວກໍຫຼັງຈາກນັ້ນຍ່າງ 8 ຊົ່ວໂມງ. ເບິ່ງວ່າຊິເປັນແນວໃດ. ເຮົາແຂງແຮງຢູ່ ມື້ນີ້ເຮົາແຂງແຮງຢູ່. ດຽວຈະໃຫ້ເບິ່ງສະພາບຕົວເອງຫຼັງຈາກ 8 ຊົ່ວໂມງຕົວນັ້ນເນາະ ວ່າສະພາບຕົວເອງຊິເປັນແນວໃດ. ຕອນນີ້ເຮົາຮອດຈຸດສະຖານທີ່ທີ່ເຮົາຈະຍ່າງເນາະ ຈາກສະຖານທີ່ນີ້ໄປພູເນາະ ເຊິ່ງສະເຕຊັນທຳອິດເຮົາຊິໄປໂຕ Australia Base Camp ເຊິ່ງຊິໃຊ້ເວລາຍ່າງປະມານຢູ່ 3 ຊົ່ວໂມງ. ເຮົາຊິໄປກິນເຂົ້າສວຍຢູ່ຫັ້ນເນາະ ຕາມທີ່ໄກດບອກ ແລ້ວຫຼັງຈາກນັ້ນເຮົາຊິຍ່າງຕໍ່ອີກ 4 ຊົ່ວໂມງ ເພື່ອໄປຈຸດທີສອງ ເພື່ອເຮົາຈະໄປນອນຢູ່ຫັ້ນເນາະ. ຖ້າເບິ່ງຕິດຕາມໃນບັນຍາກາດຂອງທາງວ່າມັນຊິເປັນປະມານໃດ. ຄິດວ່າໜ້າຈະ challenge ໜ້ອຍໜຶ່ງ ເພາະເບິ່ງດ້ວຍເຄື່ອງທີ່ເຮົາແບກມາຄ່ອນຂ້າງຫຼາຍເຫຼືອເກີນ. Australian Base Camp ໃຊ້ເວລາປະມານຊົ່ວໂມງເຄິ່ງ. ເອົ້າ ບໍ່ໄກຫຼາຍເນາະ ຊົ່ວໂມງເຄິ່ງໃນການຍ່າງ ເພາະວ່າຫາກິນປ້າຍ. ດຽວຖ້າຕິດຕາມນຳກັນວ່າຊິເປັນປະມານໃດ. A few moments later. Shit ຫາກໍຮູ້ວ່າຕົວເອງລືມ ພໍດີລືມ trekking stick ເນາະ ເປັນໄມ້ທີ່ຍ່າງຢູ່ລົດ. ຫາກໍຊື້ໃໝ່ ຫ່າເອີຍ. ເຮົາບໍ່ມີ trekking stick ແລ້ວຕອນນີ້ ເຮົາຊິເຮັດແນວໃດ? ກໍບໍ່ມີຫຍັງເນາະ ຍ່າງໂດຍທີ່ບໍ່ມີ trekking stick ຕ້ອງເບີເອງ. ຮູ້ສຶກເຫຼືອໃຈຕົວເອງຢູ່ທີ່ໄປລືມໄດ້ແນວໃດວະ ໄມ້ຍ່າງ ໄມ້ trekking ອຸດສ່າຊື້ມື້ວານນີ້ຕໍ່ລາຄາ ຕໍ່ໄດ້ຕໍ່ ລາຄາກໍຢູ່ປະມານ ກໍບໍ່ແພງ ກໍປະມານ 10 ດອນລາ. ແຕ່ກໍບໍ່ເປັນຫຍັງ ທີ່ເຫຼືອເປັນຊະຕາກຳຊີວິດຂອງເຮົາເອງລະ. ທາງຂຶ້ນ ເອົາຊິ ຂຶ້ນມານີ້ກໍທ້າທາຍກູລະ. ນີ້ຍັງບໍ່ຮອດຊົ່ວໂມງໜຶ່ງ ເບິ່ງເອົາວ່າຫອບສ່ຳໃດ. ຟັງສຽງຄວາມຊັນຂອງມັນ. ນີ້ຍັງບໍ່ຮອດໃສເທື່ອເດ້ນີ້ ແລ້ວກູຈົນຫອບ. ເຫັນບໍ່? ເຮົາຂຶ້ນໄປຈອມພູນັ້ນ ເບິ່ງແຕ່ໄກເຮົາກໍຍັງຫອບ. ແລ້ວກູລະ? See the scenery. Yeah, very beautiful. There's nothing you can expect better than this in Yeah. We gonna be there. ເພາະເຮົາຊິໄປຈຸດນັ້ນ. ເກືອບຕາຍ. ຍ່າງມາໄດ້ແປັບດຽວ ໂຄດສູງເລີຍ. ສະຖານທີ່ໂຄດສູງໂຄດຊັນ. ເບິ່ງວ່າເຮົາຊິຮອດມັນຮອດໃສ. ຕອນນີ້ເປັນການຫອບ ຫອບແບບບໍ່ເຄີຍຫອບຈັ່ງຊີ້ມາກ່ອນ. ເຮົາຍ່າງຕໍ່ເນາະ ຕ້ອງທຳເວລາໃຫ້ໄດ້ພາຍໃນ 1 ຊົ່ວໂມງເຄິ່ງ. ເບິ່ງວ່າຊິເຮັດໄດ້ບໍ່. ເບິ່ງຈາກກະເປົາແລ້ວ ປານແບກອີກຄົນໜຶ່ງຢູ່ທາງຫຼັງ ຍ່າງຂຶ້ນມາ. We see. ຕາມໄລຍະທາງເຮົາກໍຊິເຫັນຄົນມາເທຣກຄືກັນ. ເຮົາມາຈາກບົນນັ້ນເນາະ ເຫັນບໍ່ ບົນຫຼັງຄາຫຼາຍໆ. ຕອນນີ້ໃຫ້ຢຸດພັກກ່ອນ ເພາະຮູ້ສຶກຈະບໍ່ໄຫວລະ ເມື່ອຍ ໜ້າຈະບໍ່ລອດ. So we in the halfway now. Not even halfway. ເຮົາຍັງບໍ່ຮອດເຄິ່ງທາງຊະເນາະ. What? What the ຂະໜາດຍັງບໍ່ຮອດເຄິ່ງທາງ ຍັງຊິຕາຍ. ເພາະວ່າຍ່າງຂຶ້ນມານະ ມັນເປັນພູ ແບບພູໂຄດຊັນເລີຍ ມີຫຼາຍຂັ້ນໄດ. ຄິດຮອດຮ້ານນວດຢູ່ບ້ານເຮົາຕອນນີ້ ແລ້ວກໍເລີ່ມຫິວອີກແລ້ວເວີຍ. ເຂົາເຈົ້າບອກວ່າເທັກນິກໃນການເດີນປ່າ ເອີຍ ເດີນ ປີນພູຊີ້ ອີກອັນໜຶ່ງຄືບໍ່ຕ້ອງຄອງວ່າເຮົາຊິຮອດແລ້ວຫວາ ເຮົາຮອດໃສ ເພາະວ່າມັນຊິເຮັດໃຫ້ເຮົາເມື່ອຍຕະຫຼອດ. ຊັ້ນຍ່າງໄປເລື້ອຍໆ ຍ່າງໄປແບບເບິ່ງທຳມະຊາດໄປ enjoy the view ໄປ ມັນຊິເຮັດໃຫ້ເຮົາເຊົາເມື່ອຍເອງ. ແຕ່ເອົາຈິງໆ ກໍບໍ່ເວີກ ເພາະພະຍາຍາມໃຫ້ເຖິງ ແຕ່ກໍຮູ້ສຶກເມື່ອຍຢູ່ດີ. So we are ready to go? No? No. ໂອເຄ ຕອນນີ້ໃກ້ ເຮົາຍັງເມື່ອຍຢູ່. ເຮົາບອກວ່າໃຊ້ເວລາໜ້ອຍໜຶ່ງ. ຄືທີ່ຈິງແລ້ວການມາເທຣກເນາະ ເຂົາເຈົ້າຈະມີບໍລິການໜຶ່ງ ເຂົາເຈົ້າຮ້ອງພອດເຕີ. ພອດເຕີກໍເປັນຄົນແບກຫາບເຄື່ອງຫັ້ນແຫຼະ. ຖ້າວ່າເຮົາຂີ້ຄ້ານໃນການແບກເຄື່ອງດ້ວຍຕົວເອງເນາະ ເພາະວ່າສັງເກດກະເປົາໂຄດໜັກ ເຮົາກໍສາມາດຈ້າງພອດເຕີໄດ້ ເຊິ່ງຕົກເປັນມື້ໜຶ່ງຢູ່ 1,500 ຮູປີເນາະ ເຊິ່ງລາວໆປະມານຢູ່ 10 ກວ່າໂດລາ ແສນປາຍກີບນະ 150,000 ກີບ. ກໍຕໍ່ມື້ເດ້. ຖ້າວ່າຜູ້ໃດຂີ້ຄ້ານກໍຈ້າງພອດເຕີໄດ້ເນາະ ແຕ່ວ່າເຮົາບໍ່ຂີ້ຄ້ານ ບໍ່ແມ່ນ ເຮົາບໍ່ມີເງິນ ເຮົາກໍເລີຍວ່າແບກເອງເນາະ. ໂອ້ຍ ທາງຂຶ້ນໂຫດສ່ຳໃດເບິ່ງເອົາ ໂຄດໂຫດ. ເຮົາຜ່ານໝູ່ບ້ານໜຶ່ງ ໝູ່ບ້ານນ້ອຍໆໜຶ່ງຂຶ້ນມາແລ້ວ ອີກໜ້ອຍດຽວ ອີກໜ້ອຍດຽວ. ແຕ່ມັນກໍຈະບໍ່ໄດ້ເປັນສະຖານທີ່ສຸດທ້າຍທີ່ເຮົາຈະເທຣກມື້ນີ້ເນາະ. ເຮົາຈະໄປພັກສວຍຢູ່ຫັ້ນຊື່ໆ. ຫຼັງຈາກນັ້ນປຶບ ເຮົາຈະຍ່າງໄປຕໍ່. ເຮົາຊິຍ່າງອີກປະມານ 4 ຊົ່ວໂມງ ຕາມນີ້ນະ. ຕອນນີ້ຍ່າງມາໄດ້ຊົ່ວໂມງປາຍ 2 ຊົ່ວໂມງ ກໍຊິຕາຍລະ. ຍັງໄຫວຢູ່ ຍັງໄຫວຢູ່. ດຽວ ນີ້ເປັນວິວ. ອັນນີ້ກໍຈະເປັນບ່ອນພັກສຳລັບເທຣກເກີ ນັກທ່ອງທ່ຽວຫຼາຍໆຄົນມາ ເຂົາເຈົ້າກໍຈະພັກຢູ່ນີ້. ເຢ ເຫັນບໍ່ ໂຕພູໂຕຍາວໆນັ້ນນະເນາະ. ເຮົາຊິໄປ ເຫັນບໍ່ ເຮົາຊິໄປໃກ້ໆພູໂຕນັ້ນແຫຼະ ເຂົາເຈົ້າຮ້ອງຟິດເທລເນາະ. ຕອນນີ້ເຮົາເຂົ້າມາບໍລິເວນ This beautiful. So we are at Austrian camp. Okay. ດຽວ ເຮົາມາຮອດ Austrian camp ແລ້ວແບບງົງໆ ງົງຄືກັນວ່າຮອດໄດ້ແນວໃດ. ເພາະເບິ່ງຕາມປ້າຍເນາະ ເຮົາຕ້ອງຍ່າງອີກປະມານ 40 ກວ່ານາທີ ແຕ່ເອົາຢູ່ໆກໍຮອດ which is nice. ດີງາມ ວິວໂຄດງາມເລີຍ. ດຽວຊິໃຫ້ເບິ່ງວິວ. ເອົາງ່າຍໆຊິ ມັນກໍຍ່າງບໍ່ໄດ້ດົນຫຼາຍ ຊົ່ວໂມງກວ່າໆ. ດຽວເບິ່ງວິວນຳກັນ. ຕອນນີ້ເຮົາຢູ່ Austrian camp ເນາະ ເຊິ່ງເປັນ first stop ເປັນບ່ອນຢຸດພັກເຊົາຕອນທຳອິດ ກ່ອນທີ່ເຮົາຈະຍ່າງຕໍ່. ຫົນທາງຍັງໄກ ຍັງໄກຫຼາຍ ແຕ່ວ່າຕອນນີ້ເຮົາມາພັກຜ່ອນຢູ່ນີ້ ມາກິນຊາໜ້ອຍໜຶ່ງເນາະ ກ່ອນຈະຍ່າງຕໍ່ໄປ. ຕອນທີ່ວ່າເຮົາມາຮອດ ເຮົາກໍຈະເຫັນວິວຄ່ອນຂ້າງງາມ ເປັນພູບ່ອນທີ່ເຮົາຊິໄປເນາະ ໂດຍສະເພາະ Fish Tail. Fish Tail ເປັນບ່ອນໜຶ່ງທີ່ເຮົາຕ້ອງເຂົ້າ ເຮົາຊິໄດ້ເຂົ້າໄປໃກ້ໄປເບິ່ງ. ກະຢູ່ເທິງພູກໍຈະເຫັນວ່າຫິມະປົກຄຸມຢູ່. ຄວາມໜາວນີ້ບໍ່ໃຫ້ເວົ້າເລີຍເນາະ. ດຽວຈັກໜ້ອຍເຮົາຊິມາຣີວິວນຳກັນວ່າເສັ້ນທາງຕໍ່ໄປເນາະ ມັນຊິເປັນປະມານໃດ. ເມື່ອຍ ເກືອບຕາຍ ເກືອບບໍ່ລອດ. See the view. ຕອນນີ້ເຮົາກຳລັງເດີນທາງຕໍ່ເນາະ ຫຼັງຈາກເບຣກກິນຊາແລ້ວ ຢູ່ Austrian Camp ເຮົາກໍມາເຊັກຕົວເພີມິດ ຕົວ trekking permit ແລ້ວກໍຈະເດີນທາງຕໍ່ໄປອີກປະມານ 2 ຊົ່ວໂມງເຄິ່ງ 2 ຊົ່ວໂມງກວ່າໆແຫຼະ ແລ້ວເຮົາຊິໄປ have lunch ໄປກິນເຂົ້າສວຍຢູ່ຫັ້ນ. ນີ້ກໍບັນຍາກາດຂອງ Austrian Camp. ຕາມເມື່ອກີ້ໄດ້ລົມກັບເມເນເຈີຂອງໂຮງແຮມເນາະ ເລື່ອງຂອງຄ່າຫ້ອງຂອງ Austrian Camp ຄ່າຫ້ອງກໍຮູ້ສຶກວ່າບໍ່ແພງ ຄືນໜຶ່ງຕົກຢູ່ປະມານ 10 ໂດລາ 80,000 ກວ່າກີບ 10 ໂດລາ ແຕ່ວ່າໄດ້ຫ້ອງວິວດີ ວິວງາມ ກໍໂອເຄ not bad ແຕ່ວ່າໄດ້ຍິນວ່າຢູ່ນີ້ອາຫານຈະແພງກວ່າຄ່າທີ່ພັກ ແຕ່ຢູ່ໃນຫ້ອງຈະບໍ່ມີຮີດເຕີ ບໍ່ມີຫຍັງເລີຍ ມີແຕ່ຜ້າຫົ່ມ. ສະນັ້ນ ຄັນຊິມານອນເປັນແຄມລັກສະນະຈັ່ງຊີ້ ເຮົາຕ້ອງມີເປັນ sleeping bag ມາເພື່ອເກັບຄວາມອຸ່ນຂອງເຮົາ ແລ້ວກະມີເສື້ອໜາໆມາໃຫ້ເຮົາໃສ່ ເພາະຊັ້ນແຂງຕາຍ. ຕອນນີ້ເມື່ອຍ ຮອດຈຸດພັກໂຕທີສອງເນາະ ເຊິ່ງເປັນຈຸດພັກທີ່ເຮົາຈະມາກິນເຂົ້າສວຍຢູ່ນີ້ ແຕ່ວ່າຕອນນີ້ໄກກຳລັງໄປຊອກຄົນຢູ່ວ່າມີຄົນຢູ່ບໍ່ ຄັນມີຄົນຢູ່ເຮົາຈຶ່ງໄດ້ກິນເຂົ້າສວຍ ຄັນບໍ່ມີເຮົາບໍ່ໄດ້ກິນເຂົ້າສວຍ. ແຕ່ຕອນນີ້ຫິວ ຫິວໂຄດໆ ເມື່ອຍ. ດຽວເຮົາຊິມາເລືອກເມນູອາຫານ. So what do they have, like, here? Yeah, the special one. Mineral water. ສັ່ງເປັນເມນູຂອງເນປານເນາະ ເປັນເຊັດທີ່ກິນເມື່ອວານນີ້ ຮູ້ສຶກວ່າຕິດໃຈ ລອງຊິລອງກິນອີກບາດໜຶ່ງ ເພາະວ່າມັນເປັນອີ່ຫຍັງທີ່ຢູ່ທ້ອງທີ່ດົນທີ່ສຸດແລ້ວແຫຼະ ຄິດວ່າ ເພາະວ່າການເທຣກກິງນີ້ ເຂົາເຈົ້າຕ້ອງໃຊ້ແບບເອເນີຈີຫຼາຍແຮງ ແລ້ວຮູ້ສຶກວ່າມັນໝົດໄປກັບການເທຣກກິງຫຼາຍ ຍ່າງມາ 1 ຊົ່ວໂມງຫິວ ຍ່າງມາ 1 ຊົ່ວໂມງຫິວ ບໍ່ໄຫວລະ. ຕອນນີ້ເຮົາຊື້ໂຄກຕຸກໜຶ່ງເນາະ ເພື່ອທີ່ຈະມາເຕີມພະລັງເນາະ ຮູ້ບໍ່ ໂຄກຕຸກນີ້ ໂຄກເດີ ຕ້ອງຈ່າຍຄ່າສະປອນເຊີມາໂຄກ. ໂຄກຕົວນີ້ນະ ລາຄາຕົກຢູ່ 200 ຮູປີ 200 ຮູປີກໍຊິປະມານເທົ່າໃດວະ? ດຽວຄູນກ່ອນ 200 ຮູປີຄູນເທົ່າໃດ? 22,000. ວ້າວ ໂຄກຕຸກໜຶ່ງ 22,000. ໂອເຄ why not? ຄັ້ງໜຶ່ງໃນຊີວິດກິນໂຄກຕຸກ 22,000 ຕ້ອງກິນໝົດທຸກຢົດທຸກເມັດອີ່ຫຼີເນາະ. ແລ້ວກໍນ້ຳຕຸກນີ້ 100 ຮູປີເນາະ 100 ຮູປີກະຕົກຢູ່ປະມານ 10,000 ນີ້ແຫຼະເນາະ 13,000 ໄດ້ຕິບໍ 11,000 100 ຮູປີ. ໂອເຄ not bad ນະ. ດຽວເຮົາຊິໄປກິນເຂົ້ານຳກັນກ່ອນນີ້ບາດໜຶ່ງ ດຽວຊິໃຫ້ເບິ່ງຈັກໜ້ອຍວ່າເປັນອາຫານປະມານໃດ. ຕອນນີ້ເຮົາຍ້າຍບ່ອນສະຖານທີ່ເນາະ ບ່ອນກິນເຂົ້າ ເພາະໄກບອກວ່າບ່ອນນີ້ວິວດີເນາະ ດຽວຍ້າຍສະຖານທີ່ມາກິນເຂົ້າຢູ່ບ່ອນນີ້. ອັນນີ້ກໍເປັນບັນຍາກາດຂອງຮ້ານອາຫານ. ຂໍ້ດີຂອງການມາເທຣກຢູ່ເນປານເນາະ ແຕ່ລະຈຸດ ເຂົາເຈົ້າກໍຊິມີບ່ອນໃຫ້ບໍລິການເປັນເລື່ອງຂອງທີ່ພັກ ເປັນອາຫານເນາະ ບໍ່ຕ້ອງໃຫ້ຫ່ວງ. ເວລາເຮົາມາເທຣກຢູ່ນີ້ ເຮົາຄິດວ່າໜ້າຈະບໍ່ມີບ່ອນນອນ ບໍ່ມີບ່ອນກິນ ທີ່ຈິງມີຫຼາຍແຫຼະ ແຕ່ວ່າອາຫານເນາະ ສູງຂຶ້ນໄປເທົ່າໃດ ມັນແຮ່ງແພງຂຶ້ນໄປເທົ່ານັ້ນ. ແລ້ວຢູ່ນີ້ກໍຈະໄດ້ບັນຍາກາດແບບ you know ບັນຍາກາດຊິວແຮງເນາະ ເປັນກັນເອງ ເພາະວ່າໃຫ້ຈິນຕະນາການວ່າເວລາເຮົາຢູ່ ຄັນຢູ່ຕ່າງແຂວງເນາະ ມັນກໍຈະເປັນໄຮ່ ເປັນສວນ ແລ້ວເຂົາເຈົ້າກໍເອົາໂຕະມາວາງໄວ້ເປັນບ່ອນກິນເຂົ້າ. ດຽວຊິໃຫ້ເບິ່ງບ່ອນກິນເຂົ້າເດີ. So see ອັນນັ້ນກໍເປັນເດີ່ນເນາະ ແລ້ວກໍຈະມີໂຕະກິນເຂົ້າ. ນີ້ເປັນຕຶກ ອັນນີ້ກໍເປັນວິວ where we're going there. ເຊິ່ງໂດຍລວມແລ້ວເນາະ ໃນການຍ່າງມາໄດ້ປະມານ 3 ຊົ່ວໂມງກວ່າ ຮູ້ສຶກວ່າມັນ challenging ອີ່ຫຼີ ມັນຍາກ ມັນຍາກອີ່ຫຼີເນາະ ແຕ່ວ່າມັນກໍບໍ່ຍາກເກີນຄວາມສາມາດຂອງເຮົາດອກ. ພຸດປະ ໜ້າຈະເຮັດໃຫ້ໄດ້. ດຽວຊິໄປເອົາວິວງາມໆໃຫ້ທຸກຄົນເບິ່ງ ວິວມັນຊິເປັນປະມານໃດເນາະ. ດຽວຖ້າຕິດຕາມເບິ່ງກັນແລ້ວກັນວ່າມັນຊິເປັນປະມານໃດ. ຕອນນີ້ເຮົາຖ້າອາຫານຢູ່ ເພາະຫິວ ຫິວກັນເຫຼືອເກີນ. ຕອນນີ້ກິນຊ້າງໄປໄດ້ໂຕໜຶ່ງ. ມື້ທີໜຶ່ງ ປຶບ ກໍຈະເປັນປະມານນີ້. ຂໍ້ດີຂອງການກິນເຂົ້າຢູ່ນີ້ກໍຄື ເຮົາສາມາດຣີຟິວໄດ້ ບໍ່ວ່າຈະເປັນທັງເຂົ້າ ແລະ ເປັນຕົວອາຫານເອງ. ສິ່ງທີ່ເຂົາເຈົ້າຣີຟິວໃຫ້ເຮົາໄດ້ເນາະ ກໍຊິເປັນຜັກ ເປັນເຄື່ອງຄຽງຫຼາຍກວ່າເປັນຊີ້ນ. ຊີ້ນກໍຈະບໍ່ຣີຟິວໃຫ້ເຮົາ. ເຂົ້າເຂົາເຈົ້າກໍມີຄວາມເປັນເອກະລັກ ມັນຈະບໍ່ຄືເຂົ້າບ້ານເຮົາ. ເຂົ້າບ້ານເຮົາຈະເປັນເມັດໃຫຍ່ແລ້ວກໍນຸ້ມ ແຕ່ບ້ານເຂົາເຈົ້າຈະເປັນເມັດຍາວແລ້ວກໍມີຄວາມແຂງ. ຫຼືເຂົາເຈົ້າໃສ່ນ້ຳໜ້ອຍພຸ້ນວະ. ຕອນນີ້ກິນເຂົ້າແລ້ວແລ້ວ ກິນເຂົ້າສວຍແລ້ວແລ້ວເນາະ ແລ້ວກະເຮົາຊິອອກເດີນທາງອີກໃນເວລາ 3 ນາທີ ຍ່າງຕໍ່ ກິນແລ້ວ ແລ້ວກໍຕ້ອງຍ່າງຕໍ່ ຄິດວ່າໜ້າໃຊ້ເວລາປະມານອີກ 4 ຊົ່ວໂມງ ຮອດບ່ອນທີ່ເຮົາຈະພັກໃນມື້ນີ້ ໃນຄືນນີ້. ຕອນນີ້ຖ້າໄກຢູ່ ຫິມມາ ທຳທ່າເປັນເກ. ໂອ້ຍ ໜາວ It's freezing here. ແຕ່ກໍໂອເຄ ກໍໂດຍລວມຍັງຖືວ່າຍັງມີຊີວິດລອດໄດ້ຢູ່ຄືນນີ້. ແຕ່ເບິ່ງມື້ແລງເຮົາໄປນອນຢູ່ສະຖານທີ່ທີ່ແບບມັນບໍ່ມີ ຊື່ຈັ່ງໃດ ມັນກໍເປັນຫ້ອງທຳມະດາແຫຼະ ແລ້ວກໍບໍ່ໄດ້ມີອີ່ຫຍັງກັ້ນຫຼາຍ ເພາະວ່າສະນັ້ນລົມເຂົ້າມາກໍຄ່ອນຂ້າງຈະໄດ້ງ່າຍ ແລ້ວກໍຫຼາຍເນາະ ແລ້ວກໍຢ່າງບໍ່ມີຮີດເຕີ ຜ້າຫົ່ມກໍຄືຊິບໍ່ໜາປານໃດ. ແຕ່ໂຊກດີທີ່ເຮົາມີ sleeping bag ເນາະ sleeping bag ມານຳ ຖ້າເບິ່ງວ່າຊິນອນໄດ້ຫຼືບໍ່ໄດ້ແນວໃດ. Stay tuned. ອອກເດີນທາງຕໍ່ ຍ່າງໄປອີກປະມານຊົ່ວໂມງເຄິ່ງ ເຂົາບອກວ່າຊົ່ວໂມງເຄິ່ງ ແຕ່ຄວາມເປັນຈິງບໍ່ຮູ້ວ່າຊິຈັກຊົ່ວໂມງ. ຫຼັງຈາກຍ່າງຂຶ້ນມາພູຂັ້ນໄດຫຼາຍຂັ້ນເຕີບ ເມື່ອຍ ຂາຈົນຈັງພຸ້ນແຫຼະ ໝົດແຮງໄປຫຼາຍເຕີບ. ແຕ່ກໍຢູ່ໃນເຂດໂອເຄແລ້ວ ບໍ່ໄດ້ຂຶ້ນຂັ້ນໄດແລ້ວ ມັນເຂດໃນທາງຍ່າງທີ່ເປັນພູພຽງຫຼາຍກວ່າ ເຊິ່ງກໍໂອເຄ. ຫຼັງຈາກຍ່າງຂຶ້ນມາຂັ້ນໄດຫຼາຍຂັ້ນເຕີບ ໂອ້ ຈັກຂັ້ນ ເມື່ອຍ ຟັງສຽງເອົາວ່າເມື່ອຍຫຼືບໍ່ເມື່ອຍ. ເສັ້ນທາງຕົວນີ້ເນາະ ກໍຖືວ່າເປັນເສັ້ນທາງໜຶ່ງທີ່ງາມແຫຼະ ທີ່ເຮົາບອກ ເພາະວ່າຕາມທາງຍ່າງມາ ເຮົາກໍຈະເຫັນຕົ້ນໄມ້ໃຫຍ່ໆ ທີ່ຍັງເປັນ ທີ່ຫາໄດ້ແຕ່ປ່າ ປ່າໃຫຍ່ໆ ຊີ້ນະ ຕົ້ນໄມ້ແບບປ່າທົ່ວໄປຊີ້ເຮົາກໍບໍ່ເຫັນ. ທາງມັນກໍໂອເຄ ມັນແບບບັນຍາກາດດີ ເຢັນ ຄົນບໍ່ຫຼາຍ. ຖ້າຜູ້ໃດບໍ່ມັກຄົນຫຼາຍເນາະ ກໍເສັ້ນນີ້ໜ້າຈະເໝາະສົມສຳລັບເທຣກເກີ. ລອງມາເບິ່ງ ຕົວນີ້ມັນເປັນເສັ້ນທີ່ໜ້າສົນໃຈ ເຂົາຈະບອກວ່າເປັນເສັ້ນໃໝ່. ເຮົາກໍເລີຍມາລອງເບິ່ງວ່າເປັນເສັ້ນໃໝ່. ສິ່ງທີ່ຕັດສິນໃຈມາເສັ້ນນີ້ກໍຄືຍ້ອນວ່າ ນີ້ແຫຼະ ຄົນບໍ່ຫຼາຍ ຄົນມາເທຣກບໍ່ຫຼາຍ ກໍເລີຍເຮັດໃຫ້ຄິດວ່າການທີ່ຄົນທີ່ບໍ່ມາເທຣກຫຼາຍໆນະ ມັນຈະເຮັດໃຫ້ສະຖານທີ່ງຽບ ບໍ່ໄດ້ແບບບົ່ນແຊວ ຄືເສັ້ນອື່ນໆທີ່ຄົນຫຼາຍໆ ບໍ່ວ່າຈະເປັນ ABC ບໍ EBC ບໍ ຈັ່ງຊີ້ເນາະ. ເຮົາກໍເລີຍມາເສັ້ນນີ້ ແຕ່ຖ້າເບິ່ງບັນຍາກາດມັນຊິເປັນປະມານໃດ ດຽວຕິດຕາມກັນ. ຕອນນີ້ຍ່າງກັນ ແບກສັງຂານຊິບໍ່ລອດລະ ເອີຍ ແບກກ້ອງຊິບໍ່ລອດລະຊະເນາະ. Alright ເຮົາຮອດໝູ່ບ້ານໜຶ່ງລະ ຄິດວ່າໜ້າຈະເປັນບ່ອນທີ່ເຮົາພັກ. ໂອ້ the view ຮອດໝູ່ບ້ານໜຶ່ງ ແຕ່ເຮົາບໍ່ຮູ້ວ່າໝູ່ບ້ານນີ້ເຮົາຊິພັກຫຼືບໍ່. ໄກມັນກໍບໍ່ວ່າຫຍັງ ສົງໄສມັນແຊງເຮົາຍ່າງຕໍ່ ກໍຍ່າງຕໍ່ກໍໄດ້ ຍັງໄຫວຢູ່. ແຕ່ເວົ້າໂດຍລວມເລື່ອງການຍ່າງຕັ້ງແຕ່ຕົ້ນຈົນມາຮອດປັດຈຸບັນນີ້ເນາະ ເສັ້ນທາງມັນກໍເປັນຄ່ອນຂ້າງເສັ້ນທາງທີ່ງາມ ທີ່ເວລາເຮົາຍ່າງເຮົາເຫັນຕົ້ນໄມ້ໃຫຍ່ໆ ເຫັນວິວ ເຫັນຜາ ເຫັນພູຈັ່ງຊີ້. ດຽວຊິໃຫ້ເບິ່ງບ່ອນນີ້ບ່ອນໜຶ່ງ ບ່ອນນີ້ກໍໂຄດດີເລີຍ. ອັນນີ້ກໍເປັນໂຮເທລ ເປັນລອດ ສ່ວນຫຼາຍກໍທີ່ເຮັດໄວ້ສຳລັບພວກເທຣກເກີ ເຂົາເຈົ້າມາເທຣກ ແລ້ວກໍຕ້ອງໄດ້ໂອເວີໄນເນາະ ເຂົາເຈົ້າກໍຊິໂອເວີໄນຢູ່ນີ້. ໂອເຄ ເຊິ່ງມັນກໍໂອເຄນະ ກໍ not bad. ແລະແລ້ວປາກົດວ່າບ່ອນນີ້ກໍເປັນບ່ອນທີ່ເຮົາຈະພັກຄືນນີ້ ເຊິ່ງ amazing ຕ້ອງຂອບໃຈອີ່ຫຼີ ເພາະວ່າໄຫວຫຼາຍກວ່ານີ້ເນາະ ຍ່າງຫຼາຍກວ່ານີ້ຄືຊິບໍ່ໄຫວລະ. ຕອນນີ້ຮູ້ສຶກວ່າປວດຂາ ແລະປົມຂາໄປເບິດລະ. ດຽວຊິໃຫ້ເບິ່ງບ່ອນທີ່ເຮົາພັກເນາະ ບ່ອນທີ່ເຮົາພັກນີ້ກໍຈະເປັນຕຶກນີ້ ປຸບ ປຸບ ໂອເຄ ປຶບ ເຊິ່ງເຈົ້າຂອງຮ້ານ ເຈົ້າຂອງສະຖານທີ່ກໍຫຼິ້ນໄພ້ຢູ່. ໂອເຄ ບັນຍາກາດຄ່ອນຂ້າງດີ ລົມເຢັນຕະຫຼອດ. ເຊິ່ງເຮົາຍ່າງມາຈັກນາທີລະ? ເຮົາຍ່າງມາຈັກຊົ່ວໂມງ? ຕອນນີ້ 2 ໂມງເນາະ ເຮົາຍ່າງຕັ້ງແຕ່ 9 ໂມງຈົນຮອດ 2 ໂມງ ຄິດວ່າເຮົາຊິຍ່າງຮອດປະມານ 6 ໂມງແລງບໍ່ເຊ ແຕ່ກໍບໍ່ເປັນຫຍັງ ສ່ຳນີ້ກໍໂອເຄລະ. ແລ້ວຄ່ອຍຍ່າງຕໍ່. ຄິດວ່າເຮົາໜ້າຈະເຮັດເວລາໄດ້ດີກວ່າທີ່ຄາດໄວ້ ເພາະທຳມະດາແລ້ວເຮົາຄາດໄວ້ຢູ່ປະມານ 8 ຊົ່ວໂມງໃນການຍ່າງ ແຕ່ວ່າເຮົາເຮັດມາເວລາປະມານຈັກຊົ່ວໂມງ 9 10 11 12 ປະມານ 5 ຊົ່ວໂມງ. Not bad. So that's the room. ດຽວຈັກໜ້ອຍຊິຂຶ້ນໄປເບິ່ງບ້ານຫ້ອງພັກກ່ອນ ຂຶ້ນໄປເບິ່ງຫ້ອງພັກກ່ອນວ່າຫ້ອງພັກຊິເປັນປະມານໃດ. ໂອເຄ ຢູ່ຊັ້ນສອງ. ນີ້ກູຍ່າງຂຶ້ນມາພູໝົດມື້ ບໍ່ຕ້ອງຍ່າງຂຶ້ນຂັ້ນໄດເພື່ອມາເບິ່ງຫ້ອງອີກ. ໂອເຄ. Hi. Namaste. What you say, like, in your country, again we forget. ສະບາຍດີ. ສະບາຍດີ. Yeah. ສະບາຍດີ. Say to the people, ສະບາຍດີ. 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 What are you? So lovely. Look at, what's your country name? I forgot. Laos. Laos. Yes. Do you know Laos? Thailand, no, no. Kamsahamnida. Yeah, kamsahamnida. It's a Korean language. Yeah. You know Korean also? Yeah. Oh, what are you cooking? Vegetable. Vegetable, okay. How was our food? It's very good. It's very good. Your food is very good. Amazing. You send your friends, okay? Yeah, I'll introduce to my friends. Okay. This video, a lot of my friends gonna see, gonna watch, and they're gonna see you. Yeah. And you, and you. Okay. The food is very good. Thank you very much for the food. Nice to meet you. Nice to meet you too. Hope to see you again. Hope to see you again soon. This is so ໜ້າຮັກອີ່ຫຼີເນາະ. ເມື່ອກີ້ນີ້ເຂົ້າໄປຄົວຂອງເຂົາເຈົ້າ ຄືສິ່ງທີ່ຕະຫຼົກກວ່ານັ້ນອີກກໍຄື ເຂົ້າໄປແລ້ວເທື່ອໜຶ່ງ ແລ້ວລືມຖ່າຍ ລືມກົດຖ່າຍ ລືມກົດຖ່າຍວິດີໂອ ກໍເລີຍວ່າຕ້ອງເຂົ້າໄປໃໝ່ ກໍເຂົ້າໄປໃໝ່ ແລ້ວກໍພະຍາຍາມໃຫ້ຄວາມຮ່ວມມືແຫຼະ ແລ້ວກໍຫຼິ້ນແບບເກົ່າທີ່ເຮົາເຄີຍຫຼິ້ນກ່ອນໜ້ານີ້ ແລ້ວກໍຖາມວ່າ ສະບາຍດີບໍ່ ສະບາຍດີບໍ່ ເທົ່າໃດເນາະ. ເຮົາມີ taxi driver. Hi, come here. What's your name? Taxi driver. What's your name? Devendra. Devendra. Yes. How old are you? 14. 14, okay. Still young, very young. Yeah. You go to school? School? No. No, no study. Okay, you cook? Yes. Okay, oh, good. Your food is very good. ຄົນຢູ່ນີ້ໜ້າຮັກເນາະ ໂດຍລວມແລ້ວໜ້າຮັກ. ແລ້ວກໍເປັນອີກ ໜ້າຈະເປັນລູກເຈົ້າຂອງສະຖານທີ່ແຫຼະ. ທັງຄອບຄົວເປັນຄົນທີ່ອາລົມດີ. ເມື່ອກີ້ນີ້ກໍເຫັນແມ່ຕູ້ຄົນໜຶ່ງເນາະ ລາວກໍອາລົມດີ. ແມ່ຕູ້ກໍໄດ້ຮູ້ຈັກປະເທດລາວ ແຕ່ວ່າຄົນອື່ນຮູ້ຈັກປະເທດລາວ. That's amazing. ເອົາ ຜູ້ໃດມາກໍຢ່າລືມມາລົມກັບເຂົາເຈົ້າກັນແລ້ວກັນເນາະ ເພາະວ່າຄົນໂລຄອລເຂົາເຈົ້າເປັນຄົນທີ່ນິໄສດີ ເປັນຄົນທີ່ໃຈດີ ແລ້ວເຂົາເຈົ້າກໍເປັນຄົນທີ່ແບບຄ່ອນຂ້າງເຟຣນລີ ສາມາດເຂົ້າໄປເບິ່ງຫ້ອງຄົວເຂົາເຈົ້າໄດ້. ເຂົາເຈົ້າກໍບອກວ່າລາຕີສະຫວັດເນາະ. ດຽວຊິໄປນອນກ່ອນ ໄປລ້າງໜ້າອາບນ້ຳ. ອາບນ້ຳບໍ່ໄດ້ ເພາະວ່າມັນ 8 ອົງສາ ມັນໜາວແຮງ. ດຽວຊິໄປລ້າງໜ້າ ໄປເຊັດຊັກແຫ້ງແລ້ວ. ເອົາລະ ເຈີກັນມື້ອື່ນເຊົ້າ. ບາຍບາຍ Good night. ບາຍບາຍ.